ຫຼາຍບໍລິສັດໃນປະເທດລາວ ເລີ່ມວາງແຜນເອົາໃຈແຮງງານລາວ ທີ່ເດີນທາງກັບຈາກປະເທດໄທ ໃນຊ່ວງໄລຍະບຸນປີໃໝ່ລາວ. ງານນີ້ຈະສາມາດດຶງໃຈແຮງງານລາວໄດ້ຫຼືບໍ່? ດຽວເຮົາໄປເບິ່ງ ແລະ ໄປຟັງນຳກັນ. ປັດຈຸບັນນີ້ຫຼາຍບໍລິສັດໃນປະເທດລາວ ກຳລັງກຽມທີ່ຈະເພີ່ມເງິນເດືອນໃຫ້ແກ່ແຮງງານລາວ ເພື່ອດຶງດູດແຮງງານລາວທີ່ເດີນທາງກັບມາຈາກຕ່າງປະເທດ, ໂດຍສະເພາະແມ່ນປະເທດໄທ ໃນໄລຍະບຸນປີໃໝ່ລາວ ໃຫ້ເຂົາເຈົ້າປ່ຽນໃຈກັບມາເຮັດວຽກຢູ່ພາຍໃນປະເທດຫຼາຍຂຶ້ນ. ເຊິ່ງບາງບໍລິສັດຢູ່ນະຄອນຫຼວງວຽງຈັນ ກໍໄດ້ຕົກລົງທີ່ຈະເພີ່ມເງິນເດືອນໃຫ້ແກ່ພະນັກງານລາວ ເພື່ອໃຫ້ສອດຄ່ອງກັບຄວາມສາມາດຂອງແຮງງານ ແລະ ປັບປຸງດ້ານອື່ນໆ ເພື່ອຊຸກຍູ້ໃຫ້ແຮງງານລາວກັບມາຊອກຫາວຽກເຮັດໃນລາວຫຼາຍຂຶ້ນ. ຢ່າງໃດກໍຕາມ, ອີງຕາມການລາຍງານຂອງໜັງສືພິມວຽງຈັນທາມ ເມື່ອວັນທີ 9 ເດືອນເມສາ ປີ 2024, ປັດຈຸບັນແຮງງານລາວສ່ວນໃຫຍ່ກໍຍັງຊອກຫາໂອກາດທີ່ຈະອອກໄປເຮັດວຽກຢູ່ຕ່າງປະເທດເລື້ອຍໆ, ໂດຍສະເພາະປະເທດເກົາຫຼີໃຕ້, ຍີ່ປຸ່ນ ແລະ ໄທ ຫຼາຍກວ່າເຮັດວຽກຢູ່ພາຍໃນປະເທດ ຍ້ອນເງິນເດືອນດີກວ່າຢູ່ລາວ, ຈຶ່ງເຮັດໃຫ້ແຮງງານລາວຕ້ອງຂົນຂວາຍໄປຊອກຫາວຽກຢູ່ຕ່າງປະເທດ ເພື່ອມີເງິນລ້ຽງດູຄອບຄົວ. ໃນສະພາບເສດຖະກິດທີ່ບໍ່ດີແບບນີ້, ເຖິງແມ່ນວ່າບາງບໍລິສັດໄດ້ເພີ່ມອັດຕາເງິນເດືອນໃຫ້ແກ່ແຮງງານແລ້ວກໍຕາມ, ແຕ່ກໍເຫັນວ່າເພີ່ມໃຫ້ແຕ່ໜ້ອຍດຽວ, ເຊິ່ງເພິ່ນປັບເພີ່ມປະມານ 200 ບາດຕໍ່ເດືອນເທົ່ານັ້ນ, ເຊິ່ງນັ້ນແມ່ນບໍ່ທັນພຽງພໍຕໍ່ຄວາມຕ້ອງການຂອງແຮງງານລາວ. ຈຶ່ງເຮັດໃຫ້ແຮງງານຈຳນວນຫຼາຍຍັງຄົງຊອກຫາໂອກາດໄປເຮັດວຽກຢູ່ຕ່າງປະເທດຢູ່ຄືເກົ່າ. ດັ່ງທີ່ຊາວບ້ານທີ່ນະຄອນຫຼວງວຽງຈັນນາງໜຶ່ງໄດ້ກ່າວວ່າ: ຂຶ້ນອັນປະມານ 200 ປາຍບາດນີ້ແຫຼະ ຢູ່ແຖວບ້ານນ້ອງນີ້ ໂອ້ ຫຼາຍ ໄປເກືອບໝົດລະ. ສ່ວນຫຼາຍກໍແມ່ນອັນປະຊາຊົນນີ້ ທີ່ເຂົາເຈົ້າເຮັດການຜະລິດ ແລ້ວກໍຄືວ່າເສດຖະກິດລາວແບບນີ້ ກໍຢາກໄປຕ່າງປະເທດ ເກົາຫຼີ, ຍີ່ປຸ່ນ, ໄທ. ຊາວລາວທີ່ແຂວງສະຫວັນນະເຂດທ່ານໜຶ່ງກ່າວຢືນຢັນຕື່ມວ່າ ເຖິງແມ່ນວ່າຫຼາຍບໍລິສັດຢູ່ທີ່ແຂວງສະຫວັນນະເຂດ ແລະ ຢູ່ໃນເຂດເສດຖະກິດພິເສດສະຫວັນເຊໂນ ຈະເພີ່ມເງິນເດືອນໃຫ້ພະນັກງານ ແລະ ແຮງງານແລ້ວກໍຕາມ, ແຕ່ກໍຍັງບໍ່ສາມາດທີ່ຈະດຶງດູດແຮງງານໄດ້ຫຼາຍຕາມຄວາມຕ້ອງການ, ເຊິ່ງແຮງງານຢູ່ພາຍໃນແຂວງຫຼາຍຄົນ ລ້ວນແຕ່ຢາກສະໝັກໄປເຮັດວຽກຢູ່ທີ່ປະເທດໄທ. ສ່ວນບໍລິສັດຢູ່ປະເທດໄທກໍຍັງເປີດຮັບສະໝັກແຮງງານເຂົ້າມາເຮັດວຽກຢູ່ເລື້ອຍໆ ແລະ ແຮງງານລາວຈຳນວນຫຼາຍກໍຍັງຫຼັ່ງໄຫຼເຂົ້າມາຊອກຫາວຽກເຮັດຢູ່ປະເທດໄທ ເນື່ອງຈາກວ່າ ຄ່າຈ້າງລາຍມື້ຢູ່ໄທດີກວ່າຄ່າຈ້າງຢູ່ລາວຫຼາຍເທົ່າ, ເລີ່ມຕົ້ນກໍ 360 ບາດຕໍ່ວັນ. ດັ່ງທີ່ພະນັກງານທີ່ເຮັດວຽກຢູ່ໄທນາງໜຶ່ງໄດ້ກ່າວວ່າ: ມັນມີຫຼາຍວຽກຢູ່ເຈົ້າ, ເອົາງານວຽກທີ່ຕົວເອງຖະໜັດທີ່ສາມາດລົງແລ້ວເຮັດໄດ້. ເລີ່ມຕົ້ນວັນທີ 360 ສະຫວັດດີການບໍລິສັດເຮົາຈະເນັ້ນທີ່ພັກຟຣີ ຫຼືວ່າທີ່ພັກຟຣີ, ນ້ຳໄຟຕາມມີເຕີ ຫຼືວ່າອາຫານຟຣີ ຫຼືວ່າຟຣີທຸກຢ່າງກັບນາຍຈ້າງ, ມັນມີຫຼາຍຫຼາກຫຼາຍງານ. ສ່ວນເຈົ້າໜ້າທີ່ຂະແໜງການແຮງງານຂອງລາວທີ່ປະຈຳຢູ່ພາກເໜືອ ທ່ານກ່າວຍອມຮັບວ່າ ການທີ່ຈະດຶງດູດໃຫ້ແຮງງານລາວກັບມາຊອກຫາວຽກງານໃນລາວນັ້ນ ກໍເປັນເລື່ອງຍາກຫຼາຍ, ເຖິງແມ່ນວ່າຫຼາຍບໍລິສັດໄດ້ເລີ່ມເພີ່ມອັດຕາເງິນເດືອນໃຫ້ແລ້ວກໍຕາມ, ແຕ່ວ່າມັນກໍຍັງໜ້ອຍຢູ່ ຄັນທຽບໃສ່ເງິນເດືອນຢູ່ຕ່າງປະເທດ. ກ່ອນໜ້ານີ້ໃນວັນທີ 28 ເດືອນມີນາທີ່ຜ່ານມາ, ກະຊວງແຮງງານ ແລະ ສະຫວັດດີການສັງຄົມຂອງລາວ ໄດ້ອອກແຈ້ງການແນະນຳໄປຍັງແຮງງານລາວທີ່ເຮັດວຽກຢູ່ປະເທດໄທ ທີ່ມີແຜນຈະເດີນທາງກັບປະເທດລາວ ໃນໄລຍະບຸນປີໃໝ່ລາວປະຈຳປີ 2024 ນີ້ ໃຫ້ພວກເຂົາເຈົ້າພິຈາລະນາຊອກວຽກເຮັດງານທຳພາຍໃນປະເທດ ເພື່ອແກ້ໄຂບັນຫາການຂາດແຄນແຮງງານຢູ່ພາຍໃນ ໂດຍໃຫ້ຂຶ້ນທະບຽນແຮງງານຜ່ານຊ່ອງທາງຕ່າງໆ ທັງພະແນກ ແລະ ຫ້ອງການແຮງງານ ແລະ ສະຫວັດດີການສັງຄົມທີ່ຢູ່ໃກ້ບ້ານ ຫຼື ວິສາຫະກິດຈັດຫາງານຕ່າງໆ. ແລະ ຕໍ່ກັບຂ່າວການເພີ່ມຄ່າແຮງຂອງບາງບໍລິສັດໃນລາວ ເພື່ອດຶງດູດໃຫ້ແຮງງານລາວທີ່ກັບມາຈາກປະເທດໄທໃຫ້ໄປເຮັດວຽກຢູ່ບໍລິສັດຂອງເຂົາ, ເຊິ່ງເພີ່ມຂຶ້ນ 130,000 ກີບຕໍ່ເດືອນ ຫຼື ປະມານ 200 ບາດຕໍ່ເດືອນນັ້ນ, ຄົນລາວຈະມາສະແດງຄວາມຄິດເຫັນແນວໃດ? ດຽວເຮົາໄປເບິ່ງ ແລະ ໄປຟັງນຳກັນ. ຄອມເມັນຂອງຄົນລາວທ່ານທີໜຶ່ງໃນຄລິບນີ້ໄດ້ກ່າວວ່າ, ໃຜໄດ້ໄປເຮັດວຽກດີແລ້ວ ບໍ່ຕ້ອງມາກະໄດ້, ຢູ່ລາວນີ້ຫາເງິນເດືອນລ້ຽງຄອບຄົວບໍ່ລອດດອກ. ຄອມເມັນຕໍ່ມາແມ່ນເປັນຂອງແຮງງານລາວໃນໄທໄດ້ກ່າວວ່າ, ຢາກເມືອຢູ່ ຖ້າໄດ້ເດືອນ 18 ລ້ານ ຊິເມືອມື້ອື່ນນີ້ໂລດ. ຄອມເມັນຕໍ່ມາເປັນຂອງຄົນລາວໄດ້ກ່າວວ່າ, ຄົນຫວຽດນາມມາເຮັດວຽກຢູ່ລາວ ເດືອນ 9 ລ້ານຫາ 10 ລ້ານບາດ, ຄົນລາວໄດ້ 2 ລ້ານຫາ 3 ລ້ານ. ເຊິ່ງຄອມເມັນໂຕນີ້ເພິ່ນໝາຍເຖິງສະກຸນເງິນກີບ. ຄອມເມັນຕໍ່ໄປ, ບໍ່ກັບຫຼອກ, ເຂົາເຮັດຢູ່ໄທມື້ລະ 4 ຫາ 5 ແສນກີບ, ເຮັດຢູ່ເກົາຫຼີມື້ລະລ້ານກີບ, ໃຜກັບກະບ້າ. ອັດຕາແລກປ່ຽນລ່າສຸດ 660 ກີບຕໍ່ 1 ບາດ, ເອົາ 682 ບາດໄປຄູນ 660 ກີບເບິ່ງ, ແຖມຫ້ອງພັກ ນ້ຳໄຟ ເຂົ້າສານຟຣີ, ຊື້ແຕ່ຂອງກິນ. ມາຟັງທີ່ຄອມເມັນຕໍ່ມາ, ຂະໜາດຂ້ອຍເປັນຫົວໜ້າ, ຂ້ອຍກຳລັງມີແນວຄິດຊິຍ້າຍໄປຫາເງິນຢູ່ຕ່າງປະເທດຄືກັນ. ຄອມເມັນຕໍ່ມາ, ໄລ່ມາຄອມເມັນປະຊົດວ່າ, ເຂົາບໍ່ກັບມາແລ້ວ, ເງິນເດືອນປະເທດລາວຫຼາຍໂພດ. ຄອມເມັນຂອງຄົນລາວທ່ານຖັດໄປ, ບໍ່ໄປຫາຢູ່ປະເທດອື່ນ ມັນຊິມີເງິນຊື້ລ້ຽງຄອບຄົວຫວາ, ຂະໜາດຊີ້ນໝູຍັງໂລໜຶ່ງລະ 100,000 ກີບແລ້ວ, ຄ່າໄຟຟ້າແຕ່ລະເດືອນແມ່ນ 200,000 ປາຍກີບແລ້ວ, ເງິນລາວຍາມໃດກະວ່າຊິບໍ່ອ່ອນຄ່າ, ເວົ້າລ້າ ບໍ່ເຫັນຊິປະຕິບັດໄດ້ຈັກເທື່ອ, ຂະໜາດບັດເຕີມໂທລະສັບກະຍັງຂຶ້ນ, ເຈົ້າເອີຍ, ຊິເຮັດແນວໃດພີ່ນ້ອງເຮົາ? ມາຟັງທີ່ຄອມເມັນຖັດມາໄດ້ກ່າວວ່າ, ຄົນທີ່ໄດ້ໄປຕ່າງປະເທດ ເຂົາບໍ່ກັບມາຫຼອກ. ຄອມເມັນຖັດໄປ, ສູງສຸດບໍ່ເກີນ 2,500,000 ກີບ, ປະມານ 118 ດອນລາສະຫະລັດຕໍ່ເດືອນ. ບໍ່ມີໃຜຍິ້ມຫຼອກ ແລະ ບໍ່ມີໃຜຢາກກັບເມືອເຮັດວຽກຢູ່ລາວໃຫ້ເສຍເວລາ. ຄອມເມັນຂອງຄົນລາວທ່ານສຸດທ້າຍໃນຄລິບນີ້ໄດ້ກ່າວວ່າ, ຖ້າຂຶ້ນເງິນເດືອນທຽບເທົ່າ 10,000 ບາດ ຫາ 15,000 ບາດ ເປັນຢ່າງນ້ອຍ, ແຕ່ລະບໍລິສັດໃຫ້ເປີດກວ້າງ. ບໍ່ແນ່ ຄົນລາວທີ່ທຳງານຢູ່ໄທ 200,000 ກວ່າຄົນ ອາດຈະກັບຄືນກໍໄດ້ ເພາະບ້ານເຈົ້າຂອງ. ອັນນັ້ນກໍເປັນຄວາມຄິດເຫັນຂອງຄົນລາວ ກໍຖືວ່າຄົນລາວ ແລະ ແຮງງານລາວຢູ່ຕ່າງປະເທດ ຕອບເປັນສຽງດຽວກັນເລີຍວ່າ ເຂົາເຈົ້າຈະບໍ່ກັບ, ເຂົາເຈົ້າຈະເຮັດວຽກຢູ່ທີ່ປະເທດທີ່ພວກເຂົາເຮັດວຽກຢູ່ໃນຂະນະນີ້. ກ່າວຄືແຮງງານລາວໃນປະເທດໄທ ກໍຈະເຮັດວຽກຢູ່ປະເທດໄທຕໍ່ໄປ. ແຮງງານລາວໃນປະເທດເກົາຫຼີໃຕ້ ແລະ ຍີ່ປຸ່ນ ເຂົາເຈົ້າກໍຈະເຮັດວຽກຢູ່ທີ່ນັ້ນຕໍ່ໄປນັ້ນເອງ. ເຖິງແມ່ນວ່າບາງບໍລິສັດໃນປະເທດລາວຈະມີການປັບເພີ່ມຄ່າແຮງໃຫ້ກໍຕາມ, ແຕ່ວ່າມັນກໍຍັງນ້ອຍຢູ່ ເມື່ອທຽບກັບບ່ອນທີ່ແຮງງານລາວເຮັດວຽກໃນປັດຈຸບັນນີ້. ແລະ ສຳລັບຄລິບນີ້ຂໍຂອບໃຈໝົດທຸກທ່ານທີ່ເຂົ້າມາເບິ່ງ, ແລ້ວເຮົາມາເຈີກັນໃໝ່ໃນຄລິບໜ້າ.